ເຊໂປນຈັດພິທີມອບຮັບນັກສຶກສາຝຶກຫັດປະຕິບັດຊຸມຊົນສຸກສາລາມັນຈີ ບ້ານໂພໄຊ ແພດຊັ້ນສູງລຸ້ນ 6 ຈາກວິທະຍາໄລວິທະຍາສາດສຸຂະພາບແຂວງສະຫວັນນະເຂດ. ໃນຕອນແລງວັນທີ 31 ມີນາທີ່ຜ່ານມາ, ທີ່ຫ້ອງການບ້ານໂພໄຊ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີມອບຮັບນັກສຶກສາຝຶກງານທີ່ສຳເລັດການປະຕິບັດຊຸມຊົນຢູ່ສຸກສາລາມັນຈີ ບ້ານໂພໄຊ ໄລຍະ 45 ວັນ ຈຳນວນ 66 ຄົນ ຈາກວິທະຍາໄລວິທະຍາສາດສຸຂະພາບແຂວງສະຫວັນນະເຂດ, ໂດຍເປັນກຽດເຂົ້າຮ່ວມທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ ຮອງເຈົ້າເມືອງເຊໂປນ, ທ່ານ ດລ ຕຽງຄຳ ປ້ອງວົງສາ ຮອງຫົວໜ້າພະແນກສາທາລະນະສຸກແຂວງ, ທ່ານປະລິນຍາເອກ ດລ ນາງ ສູນທອນ ໂພທິສານ ອຳນວຍການໂຮງຮຽນວິທະຍາໄລວິທະຍາສາດສຸຂະພາບແຂວງ, ມີບັນດາທ່ານຄະນະຫ້ອງການສາທາລະນະສຸກເມືອງ, ຫົວໜ້າຄະນະຫ້ອງການອ້ອມຂ້າງ, ຜູ້ຊີ້ນຳບ້ານໂພໄຊ, ຄະນະບ້ານ, ການຈັດຕັ້ງທຸກຂັ້ນຂອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນບ້ານໂພໄຊ ແລະ ນັກສຶກສາເຂົ້າຮ່ວມ 200 ກວ່າຄົນ. ໃນພິທີຕາງໜ້ານັກສຶກສາຈຳນວນ 66 ຄົນ ຂຶ້ນຜ່ານບົດສະຫຼຸບການຝຶກຫັດພາກປະຕິບັດຊຸມຊົນໃນໄລຍະ 45 ວັນ ເລີ່ມແຕ່ 14 ກຸມພາ ຫາ 31 ມີນາ 2017. ການລົງຝຶກຫັດພາກປະຕິບັດຊຸມຊົນຂອງນັກສຶກສາວິທະຍາໄລວິທະຍາສາດສຸຂະພາບແຂວງຄັ້ງນີ້ ເປັນເງື່ອນໄຂໜຶ່ງທີ່ສຳຄັນໃນການຜ່ານຫຼັກສູດການຮຽນການສອນ, ໂດຍຫັນເອົາຊຸມຊົນເປັນໃຈກາງໃນການສຶກສາຄົ້ນຄວ້າ, ເຊິ່ງມີເປົ້າໝາຍເພື່ອພັດທະນາທັກສະ, ຄວາມຮູ້ຄວາມສາມາດໃນການເປັນນັກບໍລິຫານຊຸມຊົນ ເພື່ອໃຫ້ເຂົ້າເຖິງ ແລະ ເຂົ້າໃຈໃນຊຸມຊົນ, ຮຽນຮູ້ການວາງແຜນ ແລະ ປະສານງານທີ່ດີລະຫວ່າງວຽກງານສາທາລະນະສຸກກັບວຽກງານອື່ນໆ, ລວມທັງຜູ້ນຳຊຸມຊົນແມ່ນໄດ້ປູກຝັງຄວາມຮູ້ ແລະ ປະສົບການທີ່ມີຄຸນຄ່າ, ມີປະໂຫຍດໃຫ້ນັກສຶກສາ, ເຊິ່ງຈະເປັນຜູ້ທີ່ຈະກາຍເປັນພະນັກງານສາທາລະນະສຸກເປັນຜູ້ສືບທອດໃນອະນາຄົດ. ການລົງຊຸມຊົນສາມາດເຮັດໃຫ້ນັກສຶກສາໄດ້ສຳຜັດກັບວິທີການເຮັດວຽກຕົວຈິງໃນຊຸມຊົນ, ເຂົ້າໃຈຮູບແບບການດຳລົງຊີວິດ ແລະ ຜ່ານຜ່າອຸປະສັກຕ່າງໆໃນຊຸມຊົນ, ເພື່ອເປັນການປູກຝັງຈິດສຳນຶກທີ່ດີໃນເວລາຮຽນຈົບເປັນພະນັກງານ, ຈຶ່ງເຮັດໃຫ້ພວກເຮົາມີຄວາມສົນໃຈຢາກຈະຊ່ວຍເຫຼືອ ແລະ ພັດທະນາຊຸມຊົນຢ່າງມີແຜນການ. ນອກຈາກຈະເປັນການຝຶກເພື່ອໃຫ້ໄດ້ມາເຊິ່ງພະນັກງານວິຊາການດ້ານການແພດ ທີ່ມີຄວາມຮູ້ຄວາມສາມາດທີ່ພຽບພ້ອມໃນການເຮັດວຽກງານພັດທະນາສຸຂະພາບຢູ່ໃນຊຸມຊົນແລ້ວ, ມັນຍັງເປັນການຊ່ວຍເຫຼືອທີ່ມີຜົນປະໂຫຍດຢ່າງຫຼວງຫຼາຍໃຫ້ແກ່ຊຸມຊົນ, ໂດຍທີ່ຊຸມຊົນຈະໄດ້ມີການພັດທະນາທາງດ້ານຄວາມຮູ້ກ່ຽວກັບການຮັກສາສຸຂະພາບຂັ້ນຕົ້ນ ແລະ ການປ່ຽນແປງພຶດຕິກຳ, ການເບິ່ງແຍງຮັກສາສຸຂະພາບຂອງຕົນເອງ ເພື່ອປາສະຈາກເຈັບເປັນຕ່າງໆ, ລວມທັງຊີວິດການເປັນຢູ່ຂອງປະຊາຊົນໃຫ້ມີສຸຂະພາບແຂງແຮງດີທຸກທົ່ວໜ້າ. ຈາກນັ້ນໃນພິທີກໍໄດ້ມອບໃບຍ້ອງຍໍຂອງທ່ານເຈົ້າເມືອງເຊໂປນ ຈຳນວນ 30 ທ່ານ ໃນການປະກອບສ່ວນເຂົ້າໃນວຽກງານສາທາລະນະສຸກ ແລະ ໃບສັນລະເສີນຈາກໂຮງຮຽນວິທະຍາໄລວິທະຍາສາດສຸຂະພາບແຂວງ ຈຳນວນ 33 ໃບ ໃຫ້ນັກສຶກສາທີ່ມີຜົນງານດີເດັ່ນໃນໄລຍະຜ່ານມາ. ນອກນັ້ນ, ໂຮງຮຽນຍັງໄດ້ມອບຂອງຂວັນໃຫ້ຄະນະການນຳເມືອງເຊໂປນ, ສາທາເມືອງ, ສຸກສາລາ ແລະ ຄະນະບ້ານໂພໄຊ, ໂດຍແມ່ນທ່ານ ວົງໄຊ ໄຊຍະຈັກ ເປັນຜູ້ກ່າວມອບ, ຕາງໜ້ານັກສຶກສາບ້ານຂຶ້ນຮັບ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ. ສຸດທ້າຍ, ທ່ານ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເຍືອງທາງ, ຊຶ່ງທ່ານໄດ້ຍ້ອງຍໍ ແລະ ຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ຮຽກຮ້ອງມາຍັງຄະນະພັກ, ຄະນະປົກຄອງບ້ານໂພໄຊ ແລະ ພໍ່ແມ່ປະຊາຊົນ ເປັນເຈົ້າການເອົາໃຈໃສ່ຈັດຕັ້ງປະຕິບັດສືບຕໍ່ວຽກງານສຸຂະພາບສຶກສາລົງສູ່ມວນຊົນຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ເພື່ອໃຫ້ພໍ່ແມ່ປະຊາຊົນ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍໄດ້ມີສຸຂະພາບແຂງແຮງ, ພ້ອມທັງກ່າວມອບນັກສຶກສາໃຫ້ພະແນກສາທາລະນະສຸກແຂວງ, ຄູອາຈານຈາກໂຮງຮຽນວິທະຍາໄລວິທະຍາສາດສຸຂະພາບແຂວງຈຳນວນ 66 ທ່ານ. ຈາກນັ້ນທ່ານ ດລ ຕຽງຄຳ ປ້ອງວົງສາ ຕາງໜ້າສາທາລະນະສຸກແຂວງ ແລະ ໂຮງຮຽນຂຶ້ນກ່າວຮັບ. ໃນພິທີບັນດາແຂກເຂົ້າຮ່ວມທັງໝົດກໍໄດ້ຮ່ວມບາສີສູ່ຂວັນຄູອາຈານ, ນັກສຶກສາ ພ້ອມຮ່ວມພາເຂົ້າສາມັກຄີ ມ່ວນຊື່ນຕາມຮີດຄອງປະເພນີ.